ກໍຈະໄປຂີ່ໂຣເລີ ເຊິ່ງເປັນໂຣເລີແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ. ຄວາມສຽວຈາກໂຣເລີມັນຍັງບໍ່ພໍ. ອັນນີ້ຄືວິທີການ ຕາຈະບໍ່ເຫັນໃກ້ສົງ ຕໍ່ອີກເຈັດເສັ້ນ ໃຊ້ເວລາເກືອບ 2 ຊົ່ວໂມງ. ຫຼັງຈາກຂີ່ສະລິງລົງມາເມື່ອຍໆແລ້ວ ເຮົາກໍຈະມາຂີ່ລົດຊິວໆກັບ ATV. ຮອດແລ້ວ ຮອດໃສນີ້? ນ້ຳປ່ຽນຍົວລະປາ. ອໍ ນ້ຳປ່ຽນຍົວລະປາ. ເຊິ່ງພວກເຮົາຈະໄປຫຼິ້ນກິດຈະກຳແອັດເວັນເຈີຫຍັງແດ່ ໄປເບິ່ງກັນເລີຍ. ໄປ ໄປ ໄປ. ຕາມມາ ຕາມມາ ຕາມມາ. ແລະ ຕອນນີ້ພວກເຮົາກຳລັງເດີນທາງໄປຈຸດທີ່ຈະຫຼິ້ນກິດຈະກຳ. ພ້ອມກັນ ພ້ອມກັນວ່າ ສຽວ. ຂັບລົດໄດ້ສຽວຫຼາຍ. ໃຫ້ເຮົາໄປກິດຈະກຳຊົນເທິງກ່ອນຫວາ? ແມ່ນ ເຮົາຈະໄປຂົວອູ່ກ່ອນ. ບົ້ງກໍແຂນເລັກເອົາຫຍັງ? ບົ້ງ ເລັກງູ ເລັກງູ ເລັກບົ້ງມີຫວາ? ເລັກບົ້ງບໍ່ມີ. ຄັນບົ້ງມັນຕ້ອງເປັນສັດເลื้ອຍຄານ. ແມ່ນແລ້ວເນາະ ເປັນເລັກງູ. ແມ່ນແລ້ວ ແນະນຳເນາະ. ຫຼັກ ບົ້ງກໍແຂນຜູ້ຊາຍ ຜູ້ຊາຍແມ່ນຫຼັກ 5. ຫຼັກ 5. ຫຼັກ 5 ເອົາ ຮູ້ໄດ້ໄງວະ? ແມ່ນວ່າຫຼັກ 5 ຫວາ? ໂອເຄເນາະ. 532 572 72 532 572 ເດີ ຢ່າລືມເດີ ໄປຊື້ເລກກັນເດີ. ນີ້ເນາະ ນີ້ເນາະ. ໝາຍລະ 4. ແມ່ນແລ້ວ ຫວຍວັນຄານວັນພະຫັດເດີ ຢ່າລືມ. ແລະ ກ່ອນທີ່ພວກເຮົາຈະໄປຫຼິ້ນກິດຈະກຳນັ້ນ ເຮົາກໍຈະມາໃສ່ອຸປະກອນເຊຟຕີ້ກັນກ່ອນ ເພື່ອຄວາມປອດໄພ. ໂອ້ ກັນເດີ ມື້ນີ້ຫ້າມມີສຽງ ແມ່ນບໍ່ເວັນ? ຈື່ໜ້າຂ້ອຍໄວ້ໂລດວ່າຂ້ອຍຈະບໍ່ໃຊ້ສຽງ. ລອງຍ່າງດູ ໜຶ່ງ ສອງ ສາມ. ຊື້ຫວຍພັດທະນາຄານພະຫັດໄດ້ແລ້ວມື້ນີ້ທີ່ແອັບອິນຊີຮັບ. ຊື້ງ່າຍ ຖືກງ່າຍ ລຸ້ນໄດ້ຫຼາຍລາງວັນ. ເຮົາຊິໄປນ້ຳຕົກຕາດ ແລ້ວກໍ ຊິ ໄປຂີ່ສະລິງນຳ ໄລຍະທາງຍ່າງ 1 ກິໂລ. ໄປກັນເຂົ້າໄປລຸ້ນ ໄປ ໄປ ຕາດາດາ ຕາດາດາ ໂຍະເຮ ໂຍະເຮ. ອ້າຍລະວັງ ໃກ້ຊິຮອດແລ້ວ ອີກຫ້າຂົວຊື່ໆ. ແລະ ໃນທີ່ສຸດ ພວກເຮົາກໍມາຮອດຈຸດຊົມວິວນ້ຳຕົກຕາດນ້ຳປ່ຽນຍົວລະປາແລ້ວ. ບອກໄດ້ເລີຍວ່າວິວໂຄດງາມ ຄຸ້ມກັບການຍ່າງໄຕ່ຂົວອູ່ 22 ຂົວມາເລີຍ. ເປັນບັນຍາກາດທີ່ຫາບໍ່ໄດ້ໃນຕົວເມືອງແນ່ນອນ. ໃຜທີ່ເຮັດວຽກມາເມື່ອຍໆ ຢາກຫາສະຖານທີ່ພັກຜ່ອນ ດື່ມດ່ຳໃກ້ຊິດກັບທຳມະຊາດ ຕ້ອງມານ້ຳປ່ຽນຍົວລະປາເລີຍເດີ. ຫຼັງຈາກທີ່ເຮົາໄດ້ດື່ມດ່ຳກັບທຳມະຊາດນ້ຳຕົກຕາດກັນແລ້ວ ກໍເຖິງເວລາທີ່ເຮົາຈະຕ້ອງໄດ້ໄປພົບກັບຄວາມສຽວທີ່ສຸດ ໃນກິດຈະກຳການຂີ່ໂຣເລີແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ. ຈະສຽວສ່ຳໃດ ໄປເບິ່ງກັນເລີຍ. ບອກແລ້ວວ່າ no reaction. ສຳລັບໃຜທີ່ຢາກລອງອີ່ຫຍັງທີ່ທ້າທາຍໃໝ່ໆເນາະ ອັນນີ້ເປັນໂຣເລີແຫ່ງທຳອິດຂອງປະເທດລາວ ນ້ຳກັດບໍ່ມີ ຢູ່ນີ້ທີ່ດຽວ ນັ້ນກໍຄື ນ້ຳປ່ຽນຍົວລະປາ. ຖ້າໃຜຢາກລອງຊາເລັນອີ່ຫຍັງໃໝ່ໆ ອັນນີ້ກໍຄືຄວາມສຽວລະດັບ 10 ຂອງເພິ່ນ ຕ້ອງມາລອງກັນ. ຊື້ຫວຍພັດທະນາຄານພະຫັດໄດ້ແລ້ວມື້ນີ້ທີ່ແອັບອິນຊີຮັບ. ຊື້ງ່າຍ ຖືກງ່າຍ ລຸ້ນໄດ້ຫຼາຍລາງວັນ. ໂອເຄເນາະ ຕອນນີ້ພວກເຮົາກໍໄດ້ຮອດຈຸດທີ່ຈະຂີ່ສະລິງແລ້ວເນາະ. ດຽວໄປເບິ່ງກັນຕອນຂີ່ສະລິງ ຣີແອັກຊັນ ໂນຣີແອັກຊັນ ແມ່ນບໍ່? ໂນຣີແອັກຊັນຄັບ. ໂອເຄ ເຈີກັນ. ກ່ອນທີ່ເຮົາຈະໄປຂີ່ສະລິງ, ທາງທີມງານຂອງນ້ຳປຽນເພິ່ນກໍຈະມາແນະນຳວິທີການຂີ່ທີ່ຖືກຕ້ອງ ແລະ ໃສ່ອຸປະກອນເຊຟຕີ້ໃຫ້ເຮົາກ່ອນ ເພື່ອຄວາມປອດໄພ. ເຮົາເບິ່ງວິທີການເບຣກເລີຍ. ມືເຮົາຂ້າງໃດບໍ່ຖະໜັດ? ຂ້າງຊ້າຍ. ຈັບນີ້. ຊ້າຍຈັບຫັ້ນ. ຂ້າງໃດຖະໜັດ? ຈັບນີ້. ຈັບນີ້ກ່ອນເວລາໄປ. ຖ້າເບຣກ ໃກ້ເຮົາໂບກມື ຖືວ່າເປັນສັນຍານເບຣກ. ໃຫ້ລູບມືມາປາຍໆ ກົດລົງ ປາຍໆເລີຍ. ໄປເນາະ ສູ້ໆ ອ່ະ. ແທ້ໆ ອ່ະເນາະ ນີ້ກໍຄືເມນູອາຫານຂອງເຮົາ ຈາກທີ່ເຮົາໄປຫຼິ້ນກິດຈະກຳມາເມື່ອຍໆ ວິກໂຕ້. ແມ່ນແລ້ວເນາະ ບອກເລີຍວ່າແອັດເວັນເຈີເຮົາມື້ນີ້ແບບໂຄດສຸດເນາະ ແຕ່ເຮົາກໍຈະມາກິນເຂົ້າອາຫານທ່ຽງກັນກ່ອນ. ອາຫານໂຄດເປັນຕາແຊບເລີຍ. ແມ່ນແລ້ວ ເບິ່ງນີ້ ດຽວມາເບິ່ງເມນູຂອງພວກເຮົາເນາະນີ້. ວ້າວ ກຸ້ງໂຕບັກໃຫຍ່. ມາ ດຽວພວກເຮົາຈະມາກິນກັນກ່ອນເນາະ ກັບທີມງານຂອງພວກເຮົາ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຈະໄປຊົມພິພິທະພັນນ້ຳປຽນກັນຕໍ່. ຕອນນີ້ເຮົາກຳລັງຈະໄປຂີ່ ATV ເນາະ ເຊິ່ງເປັນກິດຈະກຳສຸດທ້າຍຂອງເຮົາໃນມື້ນີ້. ແລ້ວຕອນນີ້ເຮົາກໍຈະກັບບ້ານໄປພັກຜ່ອນກັນ. ທຸກກິດຈະກຳທີ່ນ້ຳປຽນຍໍລະປາ ເພິ່ນຈະໃຫ້ຄວາມສຳຄັນກັບການໃຊ້ອຸປະກອນເຊບຕີ້ເປັນອັນດັບທຳອິດເລີຍ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດໃນລະຫວ່າງການຫຼິ້ນກິດຈະກຳ. ສຸດມ່ວນສຸດມັນທີ່ນ້ຳປຽນຍໍລະປາ. ຜູ້ໃດເບິ່ງຄລິບນີ້ຈົບແລ້ວ ໄດ້ໂຕເດັດໂຕດີໂຕໃດ ຢ່າລືມໄປຊື້ຫວຍຄານພະຫັດໃນແອັບອິນຊີຮັບເດີ. ຕາດີໄດ້ ຕາໃບ້ເສຍ ແລ້ວເຈີກັນ. ຊື້ຫວຍພັດທະນາຄານພະຫັດໄດ້ແລ້ວມື້ນີ້ທີ່ແອັບອິນຊີຮັບ. ຊື້ງ່າຍ ຖືກງ່າຍ ລຸ້ນໄດ້ຫຼາຍລາງວັນ.